ເມືອງຊານໄຊ ແຂວງອັດຕະປື ເປັນເມືອງໜຶ່ງຕັ້ງຢູ່ທິດຕາເວັນອອກສຽງເໜືອຂອງແຂວງອັດຕະປື ມີເນື້ອທີ່ທັງໝົດ 3,648 ກິໂລຕາແມັດ, ທິດເໜືອຕິດກັບເມືອງດາກຈຶງ ແຂວງເຊກອງ, ທິດໃຕ້ຕິດກັບເມືອງພູວົງ ແລະ ເມືອງໄຊເສດຖາ, ທິດຕາເວັນອອກຕິດກັບເມືອງດາກໄລ ແຂວງກອນຕູມ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບເມືອງໄຊເສດຖາ. ມີພົນລະເມືອງທັງໝົດ 26,605 ຄົນ, ຍິງ 13,264 ຄົນ, ໄດ້ແບ່ງລະບົບການປົກຄອງອອກເປັນສີ່ກຸ່ມໃຫຍ່ ຄື ກຸ່ມນ້ຳສຸ, ກຸ່ມນ້ຳງອນ, ກຸ່ມຊຳຫຼວງ ແລະ ກຸ່ມວັງຕັດ. ເມືອງຊານໄຊເປັນອີກເມືອງໜຶ່ງທີ່ອຸດົມສົມບູນເຕັມໄປດ້ວຍຊັບພະຍາກອນທຳມະຊາດທີ່ຫຼາກຫຼາຍ ເປັນຕົ້ນ ຊັບພະຍາກອນປ່າໄມ້, ແຮ່ທາດ, ຫ້ວຍນ້ຳລຳເຊຕ່າງໆ. ປະຊາຊົນຊາວເມືອງຊານໄຊ ແຂວງອັດຕະປື ມີນ້ຳໃຈສະໝານສາມັກຄີ, ມີມູນເຊື້ອດຸໝັ່ນໃນການອອກແຮງງານ. ສິ່ງເຫຼົ່ານີ້ກາຍເປັນເງື່ອນໄຂເອື້ອອຳນວຍຄວາມສະດວກໃນການຊີ້ນຳນຳພາ ເພື່ອພັດທະນາເສດຖະກິດສັງຄົມຮອບດ້ານ. ຕະຫຼອດໄລຍະ 5 ປີ, ຄະນະພັກ, ຄະນະຫ້ອງການແຕ່ລະຂັ້ນ ພ້ອມດ້ວຍພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງ ໃຫ້ມີການພັດທະນາສູ່ຜົນສຳເລັດອັນໃໝ່. ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ການພັດທະນາເສດຖະກິດມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ເຮັດໃຫ້ເມືອງຊານໄຊໄດ້ພັດທະນາໄປສູ່ຄຸນນະພາບໃໝ່ທີ່ໂດດເດັ່ນ, ສ້າງໂສມໜ້າໃໝ່ຈາກຫຼັງມືໄປສູ່ໜ້າມືຢ່າງແທ້ຈິງ. ສິ່ງເຫຼົ່ານີ້ມັນໄດ້ຢັ້ງຢືນເຖິງຄວາມຖືກຕ້ອງ ແລະ ສອດຄ່ອງທີ່ສຸດຕໍ່ແນວທາງນະໂຍບາຍປ່ຽນແປງໃໝ່ຂອງສູນກາງພັກ ກໍຄືອົງຄະນະພັກເມືອງວາງອອກ. ປະຊາຊົນບັນດາເຜົ່າຊາວເມືອງຊານໄຊຕ່າງກໍຍົກຍ້ອງ ແລະ ພາກພູມໃຈ. ສະບາຍດີ, ຂ້າພະເຈົ້າຊື່ນາງແກ້ວລະຄອນ ແສງອຸດອນ ເປັນແມ່ຄ້າຂາຍເຄື່ອງຕະຫຼາດເມືອງຊານໄຊ. ໃນໄລຍະ 5 ປີຜ່ານມາ, ການຊີ້ນຳນຳພາຂອງຄະນະພັກເມືອງຄັ້ງທີ 13 ຂອງພວກເຮົາ ໄດ້ເຫັນວ່າປັດຈຸບັນນີ້ ໂສມໜ້າຂອງເມືອງຊານໄຊໄດ້ມີການປ່ຽນແປງດີຂຶ້ນ. ບໍ່ວ່າຢູ່ໃນເທດສະບານເມືອງ ແລະ ຊົນນະບົດ ລ້ວນແຕ່ໄດ້ມີການສ້າງສາພັດທະນາ, ລະບົບການເມືອງມີຄວາມເຂັ້ມແຂງ ແລະ ໜັກແໜ້ນ, ສັງຄົມມີຄວາມສາມັກຄີ, ປອງດອງ, ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍ. ສະບາຍດີ, ນ້ອງຊື່ນາງກົວໃຈ ຄຳມະນີຍືດ, ເປັນແມ່ຄ້າຂາຍປະເພດຂອງຫວານ. ໃນໄລຍະ 5 ປີຜ່ານມາ, ການຊີ້ນຳນຳພາຂອງອົງຄະນະພັກເມືອງ ຄັ້ງທີ 13 ຂອງພວກເຮົາ, ສັງຄົມມີຄວາມສາມັກຄີປອງດອງ, ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໂດຍພື້ນຖານເສດຖະກິດ, ການເປັນຢູ່ຂອງປະຊາຊົນ ມີການຂະຫຍາຍຕົວໄປທາງທີ່ດີຂຶ້ນ. ພື້ນຖານໂຄງລ່າງໄດ້ຮັບການປັບປຸງ, ກໍ່ສ້າງອັນໃໝ່ ເຊັ່ນ ໂຮງຮຽນ, ສຸກສາລາ, ໄຟຟ້າ, ນ້ຳປະປາ, ຕະຫຼາດແລກປ່ຽນຊື້ຂາຍ, ເສັ້ນທາງຫຼວງ ແລະ ອື່ນໆ. ຂໍຂອບໃຈ. ເພິ່ງພໍໃຈຂອງພໍ່ແມ່ປະຊາຊົນຕໍ່ການພັດທະນາເສດຖະກິດສັງຄົມ ໂດຍພາຍໃຕ້ແນວທາງທີ່ສະຫຼາດສ່ອງໃສຂອງອົງຄະນະພັກເມືອງຊານໄຊວາງອອກ ແລະ ຍັງມີບາງດ້ານທີ່ເປັນຜົນກະທົບ ກາຍເປັນສິ່ງທ້າທາຍທົດສອບໃຫ້ແກ່ການນຳພາ ແລະ ເປັນປາກົດການຫຍໍ້ທໍ້ຢູ່ໃນສັງຄົມ, ໂດຍສະເພາະແມ່ນການຄ້າຂາຍຢາເສບຕິດ, ການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ການລັກເລັກຂະໂມຍນ້ອຍ, ການຂີ່ລົດໄວໃຊ້ສຽງດັງ, ບັນຫາອຸບັດຕິເຫດຕາມທ້ອງຖະໜົນ, ບັນຫາສາສະໜາ ແລະ ອື່ນໆ. ເຖິງຢ່າງໃດກໍຕາມ, ດ້ວຍຄວາມຮັບຜິດຊອບສູງ, ຄະນະພັກ, ຄະນະຫ້ອງການແຕ່ລະຂັ້ນໄດ້ພ້ອມກັນບຸກໜ້າບືນຕົວ ນຳພາປະຊາຊົນບັນດາເຜົ່າຊາວເມືອງຊານໄຊ ຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ແລະ ພັດທະນາເສດຖະກິດສັງຄົມຂອງເມືອງດ້ວຍບາດກ້າວບຸກທະລຸທີ່ໜັກແໜ້ນ, ສາມາດບັນລຸໝາກຜົນທີ່ໜ້າພາກພູມໃຈ, ເຊິ່ງສະແດງອອກແຕ່ລະດ້ານດັ່ງນີ້. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ. ໂດຍຍຶດໝັ້ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຄະນະພັກ, ຄະນະຫ້ອງການແຕ່ລະຂັ້ນ ໄດ້ເອົາໃຈໃສ່ສຶກສາອົບຮົມປະຊາຊົນຊັ້ນຄົນຕ່າງໆ ໃຫ້ເຂົາເຈົ້າ ເປັນເຈົ້າການປ້ອງກັນຊາດ, ປ້ອງກັນຄວາມສະຫງົບ. ຄະນະພັກ, ຄະນະກອງບັນຊາການທະຫານ ໄດ້ສຸມໃສ່ຊຸກຍູ້ໃຫ້ກຳລັງທະຫານເອົາໃຈໃສ່ຝຶກແອບສິລະປະຍຸດຍຸດທະວິທີ, ຕັດສິນໃຈເຈັດລະບອບ 18 ໜ້າວຽກຂອງກອງທັບບາງອອກຢ່າງເຂັ້ມງວດ, ເສີມຂະຫຍາຍມູນເຊື້ອປະຕິວັດຢ່າງແຂງແຮງ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ແປດບ້ານ ເທົ່າກັບ 21% ແລະ ສິ່ງພົ້ນເດັ່ນແມ່ນສຳເລັດລົງກວດກາຄວາມເປັນລະບຽບຮຽບຮ້ອຍ ຕາມຊາຍແດນລະຫວ່າງສອງເມືອງ, ສອງແຂວງ, ເມືອງສານໄຊ ແຂວງອັດຕະປື ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເມືອງດັກໄລ ແຂວງກອນຕູມ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສຳລັບວຽກງານປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະຕິບັດໜ້າທີ່ປ້ອງກັນຄວາມສະຫງົບ ເພື່ອຫຼຸດຜ່ອນ ແລະ ຈຳກັດບັນຫາທີ່ເປັນປາກົດການຫຍໍ້ທໍ້ໃນສັງຄົມ, ໂດຍສຸມໃສ່ການປ້ອງກັນເວນຍາມ, ລາດຕະເວນຕາມຈຸດຫຼໍ່ແຫຼມ ແລະ ຈຸດທີ່ມີຄວາມສ່ຽງຕ່າງໆ, ເຊິ່ງສາມາດທັບມ້າງຄະດີຢາເສບຕິດໄດ້ຫຼາຍຄະດີ. ຄະນະພັກ, ຄະນະບັນຊາຂົງເຂດປ້ອງກັນຄວາມສະຫງົບຂັ້ນເມືອງ ຍັງໄດ້ປັບປຸງ ແລະ ຫັນເອົາວຽກງານລົງສູ່ຮາກຖານທົ່ວເມືອງສານໄຊ, ເຊິ່ງສະແດງອອກມີບ້ານປ້ອງກັນຄວາມສະຫງົບ 19 ບ້ານ ເທົ່າກັບ 50% ແລະ ປັບປຸງ ປກສ ກຸ່ມບ້ານ ເພື່ອຕິດພັນກັບການຮັກສາຄວາມສະຫງົບຢູ່ຮາກຖານ, ເອົາໃຈໃສ່ຄຸ້ມຄອງເວນຍາມສຳນັກງານ ແລະ ວັນບຸນສຳຄັນຕ່າງໆຂອງຊາດຂອງພັກ ແລະ ການເຄື່ອນໄຫວຂອງທ່ານຜູ້ນຳແຕ່ລະຂັ້ນທີ່ມາເຄື່ອນໄຫວຢ້ຽມຢາມເຮັດວຽກຢູ່ເມືອງສານໄຊ. ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ສ້າງສະພາບແວດລ້ອມເອື້ອອຳນວຍໃຫ້ແກ່ການພັດທະນາ, ເສດຖະກິດສັງຄົມມີການພັດທະນາຢ່າງຕໍ່ເນື່ອງ. 5 ປີຜ່ານມາ, ຄະນະພັກ, ຄະນະກອງບັນຊາການ ໄດ້ເອົາໃຈໃສ່ສຶກສາອົບຮົມຖັນແຖວກຳລັງ, ຮັບຮູ້ເຊື່ອມຊຶມຢ່າງເລິກເຊິ່ງ, ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ມີຄວາມສາມັກຄີພາຍໃນໜັກແໜ້ນ, ປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນຢ່າງຕັ້ງໜ້າ, ບົນພື້ນຖານອີງໃສ່ເຈັດລະບອບ 18 ວຽກຂອງກອງທັບ ແລະ ສີ່ໜ້າວຽກໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ. ໄດ້ປັບປຸງກົງຈັກກອງຫຼອນໄປຄຽງຄູ່ກັບການຝຶກອົບຮົມດ້ານສິລະປະຍຸດຍຸດທະວິທີສູ້ຮົບໃຫ້ແກ່ກຳລັງ ປກສ ເມືອງ, ປກສ ບ້ານ ແລະ ນ້ອງນັກຮຽນໃນແຕ່ລະປີ. ຂົງເຂດເສດຖະກິດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນ. ໂດຍຖືເອົາການພັດທະນາເສດຖະກິດເປັນໜ້າທີ່ໃຈກາງ ແລະ ກຳແໜ້ນສະພາບຄວາມເປັນຈິງຂອງທ້ອງຖິ່ນ, ໄດ້ຫັນເອົາທິດທາງມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງ ມາເປັນແຜນງານໂຄງການຢ່າງມີຈຸດສຸມລະອຽດແຕ່ລະຂົງເຂດ, ໂດຍຕິດພັນກັບການຊຸກຍູ້ປຸກລະດົມທຶນຮອນຈາກພາກສ່ວນເສດຖະກິດ ເພື່ອເລັ່ງມືການພັດທະນາໃນທຸກຂົງເຂດວຽກງານ, ສົມທົບກັບການຕື່ນຕົວສະດຸ້ງໄວຂອງພໍ່ແມ່ປະຊາຊົນ ແລະ ເຫັນດີຕໍ່ແນວທາງຂອງພັກວາງອອກ, ຈຶ່ງເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ການເຕີບໂຕຂອງເສດຖະກິດໃນ 5 ປີຜ່ານມາ ແມ່ນເພີ່ມຂຶ້ນໃນລະດັບສະເລ່ຍ 11.33%, ສະເລ່ຍລວມຍອດຜະລິດຕະພັນຕໍ່ຫົວຄົນ 5 ລ້ານກີບຕໍ່ຄົນຕໍ່ປີ. ຫັນຈາກການຜະລິດດັ້ງເດີມຕິດພັນກັບທຳມະຊາດ ໄປສູ່ການຜະລິດສິນຄ້າອຸດສາຫະກຳທີ່ທັນສະໄໝເປັນກ້າວໆ, ສະແດງອອກແຕ່ລະວຽກດັ່ງນີ້. ວຽກງານກະສິກຳ ແລະ ປ່າໄມ້. ໂດຍຕິດພັນກັບມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານຂອງປະຊາຊົນຊາວເມືອງສານໄຊ, ບວກກັບແນວທາງການປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ໄດ້ເປີດໂອກາດໃຫ້ມີການພັດທະນາເສດຖະກິດ ຄຽງຄູ່ກັບການໃຊ້ທ່າແຮງບົ່ມຊ້ອນ ເຊັ່ນ ດິນ, ນ້ຳ, ປ່າໄມ້, ເຮັດໃຫ້ປະຊາຊົນຫັນການຜະລິດຈາກທຳມະຊາດໄປສູ່ການນຳໃຊ້ເຕັກນິກວິທະຍາສາດອັນໃໝ່, ມີລັກສະນະກ້າວໜ້າທັນສະໄໝ, ຮັບປະກັນໄດ້ທັງປະລິມານ ແລະ ຄຸນນະພາບ. ປັດຈຸບັນເມືອງສານໄຊມີເນື້ອທີ່ນາທັງໝົດ 1,602 ເຮັກຕາ, ໃນນີ້ມີເນື້ອທີ່ນາປີ 1,570 ເຮັກຕາ ແລະ ນາແຊງຫຼາຍກວ່າ 32 ເຮັກຕາ. ສະມັດຕະພາບຜົນຜະລິດ 2.5 ໂຕນຕໍ່ເຮັກຕາ ມາເປັນ 3 ໂຕນຕໍ່ເຮັກຕາ. ສະເລ່ຍພົນລະເມືອງແລ້ວ ສາມາດມີເຂົ້າແຫ່ກິນໄວ້ ຫຼື ຂາຍຈຳນວນໜຶ່ງ. ສຳລັບການປູກພືດຜັກ, ການລ້ຽງສັດທີ່ເປັນໜໍ່ແໜງຂອງປະຊາຊົນໃນເມື່ອກ່ອນ, ໄດ້ປຸກລະດົມສົ່ງເສີມຜະລິດເປັນສິນຄ້າສະໜອງທ້ອງຕະຫຼາດພາຍໃນໄດ້ຈຳນວນໜຶ່ງ ເຊັ່ນ ການລ້ຽງງົວ, ຄວາຍ, ແບ້, ໄກ່ລາດ, ປາໜອງ ແລະ ປູກພືດລົ້ມລຸກ ເຊັ່ນ ໝາກແຕງ, ໝາກຖົ່ວຜັກຍາວ ແລະ ອື່ນໆ. ໄປຄຽງຄູ່ກັນນີ້ ຍັງໄດ້ເອົາໃຈໃສ່ເສີມສ້າງການປູກກາເຟເຂດເນີນສູງ ໃນເນື້ອທີ່ທັງໝົດ 609 ເຮັກຕາ, ຜົນຜະລິດຫຼາຍກວ່າ 171.50 ໂຕນ, ເພື່ອສ້າງເງື່ອນໄຂກະຕຸກຊຸກຍູ້ການຜະລິດເສດຖະກິດຂອງເມືອງ ໃຫ້ກ້າວໄປສູ່ເສດຖະກິດສິນຄ້າ ແລະ ອຸດສາຫະກຳ. ຄະນະພັກ, ອຳນາດການປົກຄອງ ໄດ້ຊຸກຍູ້ສົ່ງເສີມການລົງທຶນຂອງບໍລິສັດເອກະຊົນພາຍໃນ ແລະ ຕ່າງປະເທດ ປູກຢາງພາລາ, ກ້ວຍ ແລະ ອ້ອຍ ໃນເນື້ອທີ່ຫຼາຍກວ່າ 291.70 ເຮັກຕາ. ວຽກງານອຸດສາຫະກຳ ແລະ ການຄ້າ ຕໍ່ກັບບັນດາສູ້ຊົນຕົ້ນຕໍໃນຂົງເຂດອຸດສາຫະກຳ ແລະ ການຄ້າ ຖືວ່າໄດ້ບັນລຸຜົນສຳເລັດ. ຂົງເຂດການບໍລິການໄດ້ຮັບການຍົກລະດັບໄປສູ່ຄຸນນະພາບໃໝ່, ການແຈກຢາຍສິນຄ້າໄດ້ໄຂປະຕູເປີດກວ້າງຈາກຕົວເມືອງໄປສູ່ຊົນນະບົດເຂດຫ່າງໄກສອກຫຼີກ. ສິ່ງພົ້ນເດັ່ນ ແລະ ໜ້າປະທັບໃຈ ແມ່ນການຈົດທະບຽນວິສາຫະກິດໄດ້ 21 ຫົວໜ່ວຍ, ການຈັດສັນ ແລະ ການກຳນົດເຂດອຸດສາຫະກຳການຜະລິດ. ທົ່ວເມືອງມີໂຮງງານອຸດສາຫະກຳປຸງແຕ່ງທັງໝົດ 10 ຫົວໜ່ວຍ. ສຳລັບສິນຄ້າຫັດຖະກຳ ກໍເປັນເອກະລັກຂອງປະຊາຊົນບັນດາເຜົ່າຢູ່ຕາມທ້ອງຖິ່ນຮາກຖານ ກໍໄດ້ຮັບການພັດທະນາທາງດ້ານສີໄມ້ລາຍມືດີຂຶ້ນ. ການພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນປັບປຸງກໍ່ສ້າງຕະຫຼາດໃນຕົວເມືອງ ແລະ ຊົນນະບົດຊຸມຊົນກໍໄດ້ຮັບການກໍ່ສ້າງຂຶ້ນ. ພ້ອມນີ້ໄດ້ສົ່ງເສີມການລ້ຽງໄກ່ພັນຊີ້ນ, ລ້ຽງໝູ ແລະ ສົ່ງເສີມການປູກພືດອຸດສາຫະກຳສິນຄ້າຕ່າງໆ. ວຽກງານໂຍທາທິການ ແລະ ຂົນສົ່ງ ຕະຫຼອດໄລຍະ 5 ປີຜ່ານມາ, ນັບທັງພາກລັດ ແລະ ເອກະຊົນ ແລະ ພໍ່ແມ່ປະຊາຊົນໄດ້ສຸມໃສ່ທັງທຶນຮອນ ແລະ ເຫື່ອແຮງໃສ່ການພັດທະນາວຽກງານໂຍທາທິການ ແລະ ຂົນສົ່ງ, ໂດຍສະເພາະແມ່ນການຍົກລະດັບພື້ນຖານໂຄງລ່າງ ລະບົບເສັ້ນທາງເທດສະບານເມືອງ ຈາກດິນແດງໄປສູ່ທາງປູຢາງ. ນອກຈາກນີ້ຍັງໄດ້ກໍ່ສ້າງ ແລະ ຂະຫຍາຍເສັ້ນທາງໄປສູ່ຊົນນະບົດລະຫວ່າງເມືອງ, ບ້ານ, ບ້ານຕໍ່ບ້ານ ສາມາດທ່ຽວໄດ້ສອງລະດູ, ມີ 38 ບ້ານ, ກວມເອົາ 100 ສ່ວນຮ້ອຍ. ອັນພົ້ນເດັ່ນໄດ້ປັບປຸງ ແລະ ກໍ່ສ້າງເສັ້ນທາງປູຢາງ, ທາງເປຕົງ ແລະ ປູຫີນດິນແດງອັດແໜ້ນ, ມີຄວາມຍາວທັງໝົດ 353.45 ກິໂລແມັດ, ໄດ້ເອົາໃຈໃສ່ປັບປຸງດັດແກ້ແຜນຜັງເມືອງ, ຄຸ້ມຄອງການປຸກສ້າງເຄຫະສະຖານ ແລະ ອາຄານຕ່າງໆ, ເຮັດໃຫ້ໃຈກາງເມືອງສານໄຊມີໃບໜ້າອັນໃໝ່ ແລະ ສຳເລັດການກໍ່ສ້າງຂົວຫ້ວຍສິມອີ ບ້ານດາກຽດ, ຂົວຫ້ວຍນ້ຳເຕາະ ບ້ານຕາດແສງ ແລະ ບ່ອນອື່ນໆອີກຫຼາຍຈຸດໃນທົ່ວເມືອງ. ນອກຈາກນີ້ຍັງໄດ້ຖືສຳຄັນໃນການຂະຫຍາຍເຄືອຂ່າຍລະບົບການບໍລິການສື່ສານໃຫ້ມີຄວາມວ່ອງໄວກວ່າເກົ່າ. ວຽກງານພະລັງງານ ແລະ ບໍ່ແຮ່. ຄະນະພັກ, ອຳນາດການປົກຄອງເມືອງ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ໄດ້ອຳນວຍຄວາມສະດວກໃນການພັດທະນາເຂື່ອນໄຟຟ້ານ້ຳຕົກ ແລະ ການສຳຫຼວດແຮ່ທາດຕ່າງໆ ທີ່ແຂວງອະນຸຍາດໃຫ້ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມແຜນການ, ພ້ອມທັງຂະຫຍາຍໄຟຟ້າແຮງກາງ, ແຮງຕ່ຳພາຍໃນເມືອງໄປສູ່ເຂດຊຸມຊົນ. ປະຊາຊົນທົ່ວເມືອງມີໄຟຟ້າໃຊ້ກວມເອົາ 100 ສ່ວນຮ້ອຍຂອງຄອບຄົວທັງໝົດ ມີ 38 ບ້ານ ເທົ່າກັບ 100 ສ່ວນຮ້ອຍຂອງຈຳນວນບ້ານໃນທົ່ວເມືອງສານໄຊ. ປະຊາຊົນຊົມໃຊ້ໄຟຟ້າທັງໝົດ 3,712 ຫຼັງຄາເຮືອນ, ກວມເອົາຫຼາຍກວ່າ 81.80 ສ່ວນຮ້ອຍ, ລື່ນແຜນ 43.59 ສ່ວນຮ້ອຍ. ວຽກງານການເງິນ. ຕະຫຼອດໄລຍະເວລາຜ່ານມາ ໄດ້ຖືເອົາວຽກງານການເງິນເປັນໃຈກາງສຳຄັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ, ເຊິ່ງສະແດງອອກໃນ 5 ປີຜ່ານມາ ໄດ້ສຸມໃສ່ສ້າງລາຍຮັບ ແລະ ຂຸດຄົ້ນການເກັບລາຍຮັບເຂົ້າງົບປະມານຢ່າງເປັນປົກກະຕິ ແລະ ມີລັກສະນະໂດດເດັ່ນລື່ນຄາດໝາຍແຕ່ລະປີ. ສຳລັບການປະຕິບັດລາຍຈ່າຍ ແມ່ນໄດ້ຈ່າຍຕາມແຜນການ, ໂດຍສະເພາະແມ່ນຈ່າຍເງິນເດືອນ, ເງິນອຸດໜູນ, ຈ່າຍເງິນບໍລິຫານ. ສິ່ງສຳຄັນອີກປະການໜຶ່ງ ແມ່ນສາມາດລະດົມທຶນຮອນເຂົ້າໃນເສດຖະກິດສັງຄົມ ແລະ ພື້ນຖານໂຄງລ່າງຢູ່ຮາກຖານຈຳນວນໜຶ່ງ, ໄດ້ສຸມໃສ່ແກ້ໄຂໜີ້ສິນຄຸມເຄືອຈຳນວນໜຶ່ງ, ນັບທັງໃນແຜນ ແລະ ນອກແຜນ. ລະບົບທະນາຄານໄດ້ຮັບການສ້າງຕັ້ງຂຶ້ນ ພ້ອມທັງມີການປັບປຸງ ມີຄວາມທັນສະໄໝໃນການບໍລິການຮັບໃຊ້ລູກຄ້າ ໃຫ້ມີຄວາມໝັ້ນໃຈວ່ອງໄວ ແລະ ສະດວກກວ່າເກົ່າ. ວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນວຽກງານໜຶ່ງທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຄຸ້ມຄອງ ແລະ ພັດທະນາທີ່ດິນແຕ່ລະປະເພດໃຫ້ເຂົ້າສູ່ລະບຽບກົດໝາຍ. ໄປຄຽງຄູ່ກັນນີ້ ຍັງໄດ້ຕັ້ງໜ້າແກ້ໄຂບັນຫາການນຳໃຊ້ທີ່ດິນເຂົ້າໃນໂຄງການການລົງທຶນຂະໜາດໃຫຍ່ພາຍໃນ ແລະ ຕ່າງປະເທດ ເຊັ່ນ ໂຄງການລົງທຶນປູກຢາງພາລາ, ອ້ອຍ, ໄມ້ວິກ, ມັນຕົ້ນ, ກ້ວຍ ແລະ ອື່ນໆ. ນອກຈາກນີ້ຍັງໄດ້ເອົາໃຈໃສ່ຈັດສັນທີ່ດິນເຂດອຸດສາຫະກຳພາຍໃນເມືອງ ແລະ ດິນເຂດເປັນພື້ນທີ່ເກົ່າໃຫ້ແກ່ບໍລິສັດລັດວິສາຫະກິດເຊົ່າສຳປະທານ ເພື່ອສ້າງຕັ້ງໂຮງຈັກໂຮງງານ, ສຳນັກງານໂຮງການ ຕາມລະບຽບກົດໝາຍຢ່າງຖືກຕ້ອງ. ການຂຶ້ນທະບຽນສຳມະໂນທີ່ດິນຖາວອນປະເພດຕ່າງໆ ທີ່ເປັນເງື່ອນໄຂແກ່ການຈັດເກັບລາຍຮັບ ໄດ້ໂຄສະນາປຸກຈິດສຳນຶກໃຫ້ແກ່ປະຊາຊົນມີສ່ວນຮ່ວມຄຸ້ມຄອງປົກປັກຮັກສາປ່າສະຫງວນ, ປ່າປ້ອງກັນ, ຕິດພັນກັບການລົງຕິດຕາມກວດກາລາດຕະເວນ, ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ການຊື້ຂາຍສັດນ້ຳສັດປ່າທີ່ຫວງຫ້າມ, ໄດ້ຮັບການຮ່ວມມື ແລະ ອຳນວຍຄວາມສະດວກໃຫ້ແກ່ບໍລິສັດທີ່ເຂົ້າມາລົງທຶນສຳຫຼວດ ແລະ ຊອກຄົ້ນແຮ່ທາດຢູ່ເມືອງຊານໄຊ. ວຽກງານການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຕະຫຼອດໄລຍະຜ່ານມາ, ໂດຍພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກ, ໂດຍສົມທົບກັບການຊີ້ນຳຢ່າງໃກ້ຊິດຂອງອົງຄະນະພັກເມືອງ, ກໍຄືກຳລັງແຮງທຸກພາກສ່ວນສັງຄົມ ໄດ້ສຸມໃສ່ວຽກງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ເຊິ່ງຖືເອົາການສ້າງບ້ານ ແລະ ກຸ່ມບ້ານພັດທະນາຕາມສີ່ເນື້ອໃນ, ສີ່ຄາດໝາຍ, ເອົາໃຈໃສ່ຊຸກຍູ້ການພັດທະນາສິນຄ້າກັບການຈັດສັນອາຊີບ ແລະ ພູມລຳເນົາຄົງທີ່ ເພື່ອແບ່ງປັນດິນຕາມນະໂຍບາຍຂອງພັກລັດວາງອອກ. ນອກຈາກນີ້ຍັງໄດ້ຈັດສົ່ງພະນັກງານນຳພາ ແລະ ພະນັກງານວິຊາການລົງຊ່ວຍບ້ານ ເພື່ອກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ປັບປຸງລະບົບການເມືອງຢູ່ຮາກຖານໃຫ້ມີຄວາມເຂັ້ມແຂງ. ຜ່ານການຈັດຕັ້ງປະຕິບັດ, ມີບ້ານພັດທະນາເກີດຂຶ້ນ, ຄອບຄົວທຸກຍາກໄດ້ຮັບການຊ່ວຍເຫຼືອດ້ວຍວິທີທີ່ເໝາະສົມ. ຂົງເຂດວັດທະນະທຳສັງຄົມ, ວຽກງານການສຶກສາທິການ ແລະ ກິລາ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຈັດຕັ້ງປະຕິບັດແຜນຍຸດທະສາດການສຶກສາ ແລະ ພັດທະນາຊັບພະຍາກອນມະນຸດ ມີບາດກ້າວຫັນປ່ຽນຢ່າງຕັ້ງໜ້າ ແລະ ໄປສູ່ລວງເລິກ, ໂດຍໄດ້ເນັ້ນໃສ່ຄຸນນະພາບການສຶກສາ ແລະ ຂະຫຍາຍຕາໜ່າງການສຶກສາໄປສູ່ຊົນນະບົດຫ່າງໄກສອກຫຼີກ. ໃນນັ້ນ, ຊັ້ນອະນຸບານກວມເອົາ 14.28 ສ່ວນຮ້ອຍ, ຫ້ອງກຽມປະຖົມ 45.27 ສ່ວນຮ້ອຍ, ປະຖົມ 100 ສ່ວນຮ້ອຍ, ມັດທະຍົມຕົ້ນ 11.9 ສ່ວນຮ້ອຍ ແລະ ມັດທະຍົມປາຍ 4.74 ສ່ວນຮ້ອຍ. ອັດຕາເຂົ້າຮຽນລວມໃນເກນອາຍຸ 6 ຫາ 10 ປີ ກວມເອົາຫຼາຍກວ່າ 102.5 ສ່ວນຮ້ອຍ. ພິເສດ ໄດ້ເອົາໃຈໃສ່ວຽກງານການສຶກສາ ດ້ວຍການຍົກລະດັບສຶກສາຈົບຊັ້ນປະຖົມບຳລຸງຄົບ 38 ບ້ານ ແລະ ໄດ້ປະກາດເມືອງຈົບຊັ້ນປະຖົມບຳລຸງເປັນທີ່ຮຽບຮ້ອຍ. ໄປຄຽງຄູ່ກັນນີ້, ຍັງໄດ້ສຳເລັດການກໍ່ສ້າງໂຮງຮຽນແຫ່ງຕ່າງໆພາຍໃນເມືອງ ແລະ ເປີດການຮຽນການສອນແລ້ວ. ວຽກງານສາທາລະນະສຸກ ໄດ້ສຸມໃສ່ການຂະຫຍາຍຕາໜ່າງສາທາລະນະສຸກລົງສູ່ຮາກຖານຊົນນະບົດ ແລະ ຊຸມຊົນຢ່າງທົ່ວເຖິງ, ເພື່ອໃຫ້ປະຊາຊົນເຂົ້າເຖິງການບໍລິການສຸຂະພາບຢູ່ຕາມສຸກສາລາບ້ານ. ໂຮງໝໍເມືອງໄດ້ຮັບການປັບປຸງທາງດ້ານອາຄານສະຖານທີ່ ແລະ ປັບປຸງຄອດບໍລິການຂອງແພດໝໍ ໃຫ້ເປັນທີ່ປະທັບໃຈຂອງປະຊາຊົນ, ໄດ້ປັບປ່ຽນຈາກໂຮງໝໍຫຼັງເກົ່າມາເປັນໂຮງໝໍຫຼັງໃໝ່ ທີ່ອຳນວຍຄວາມສະດວກໃຫ້ແກ່ປະຊາຊົນໃນການນຳໃຊ້ບໍລິການດ້ານສາທາລະນະສຸກ. ພ້ອມນີ້ຍັງໄດ້ຈັດຊື້ ຫຼື ຍົກລະດັບອຸປະກອນເຕັກນິກການແພດໃຫ້ແກ່ໂຮງໝໍ ແລະ ສຸກສາລາ ເພື່ອສະດວກໃນການບໍລິການປິ່ນປົວ ແລະ ຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນ ສາມາດຢັບຢັ້ງ ຫຼື ແກ້ໄຂໂລກລະບາດຕ່າງໆໄດ້ຢ່າງທັນການ. ໄດ້ຍົກສູງການໂຄສະນາສຸຂະສຶກສາ ແລະ ໂພຊະນາການ ໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈການຮັກສາສຸຂະພາບຂັ້ນພື້ນຖານ ແລະ ສັກຢາກັນພະຍາດໄດ້ຢ່າງທົ່ວເຖິງ. ປັດຈຸບັນການຊົມໃຊ້ວິດຖ່າຍກວມເອົາ 100% ເພີ່ມຂຶ້ນ 26%, ການຊົມໃຊ້ນ້ຳສະອາດ 98.67%, ເພີ່ມຂຶ້ນ 29.87%, ສ້າງບ້ານສາທາລະນະສຸກແບບຢ່າງໄດ້ 30 ບ້ານ ເທົ່າກັບ 78.94% ຂອງຈຳນວນບ້ານທັງໝົດ. ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ສຸມໃສ່ການໂຄສະນາເຜີຍແຜ່, ຊຸກຍູ້, ປຸກລະດົມຂະບວນການພັດທະນາເສດຖະກິດສັງຄົມຕ່າງໆ ໃຫ້ໄປຕາມແນວທາງຂອງພັກທີ່ວາງອອກແຕ່ລະໄລຍະ, ໂດຍສະເພາະແມ່ນການໃຫ້ຂໍ້ມູນຂ່າວສານ ຜ່ານສື່ວິທະຍຸ, ໂທລະໂຄ່ງ, ໂທລະພາບອອນລາຍ, ຂ່າວສານອອນລາຍອັດຕະປື ແລະ ໜັງສືພິມຈຳນວນໜຶ່ງ. ພ້ອມນີ້ຍັງໄດ້ເອົາໃຈໃສ່ຂະຫຍາຍເຄືອຂ່າຍໂທລະໂຄ່ງຕາມເທດສະບານ, ບັນດາບ້ານໃນເທດສະບານ ແລະ ບັນດາບ້ານໃນທົ່ວເມືອງ. ໃນນີ້ມີໂທລະໂຄ່ງ 38 ບ້ານ, ກວມເອົາ 100%, ສາມາດສະໜອງຂໍ້ມູນຂ່າວສານໃຫ້ແກ່ປະຊາຊົນກວມເອົາພື້ນທີ່ 78.20% ໃນທົ່ວເມືອງ. ໄດ້ເອົາໃຈໃສ່ສົ່ງເສີມຢ່າງຕັ້ງໜ້າການປົກປັກຮັກສາ, ເສີມຂະຫຍາຍມູນເຊື້ອສິລະປະວັດທະນະທຳອັນດີງາມຂອງທ້ອງຖິ່ນຂອງເຜົ່າ. ມີຄອບຄົວໄດ້ຮັບນາມມະຍົດເປັນຄອບຄົວວັດທະນະທຳໄດ້ 3082 ຄອບຄົວ ແລະ ໄດ້ຮັບນາມມະຍົດເປັນບ້ານວັດທະນະທຳທັງໝົດ 31 ບ້ານ. ພ້ອມນີ້ຍັງໄດ້ປັບປຸງແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ. ວຽກງານສະຫວັດດີການສັງຄົມ ເປັນວຽກງານເຮັດໜ້າທີ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຊ່ວຍເຫຼືອສັງຄົມໃນເວລາມີຄວາມສຸກເສີນຈຳເປັນ. ຜ່ານມາໄດ້ເອົາໃຈໃສ່ປະຕິບັດນະໂຍບາຍຕໍ່ພະນັກງານປະຕິວັດ ແລະ ຄອບຄົວຜູ້ເສຍອົງຄະໃນພາລະກິດປົດປ່ອຍຊາດ, ໂດຍສະເພາະຜູ້ທີ່ເຮັດການປະຕິວັດແຕ່ປີ 1954 ຄືນຫຼັງ. ນອກຈາກນີ້, ປະຕິບັດໂຄຕາລົດ ແລະ ເປັນເງິນປ່ຽນແທນໂຄຕາລົດ ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ພະນັກງານການປະຕິວັດ, ກໍຄືຜູ້ທີ່ມີຜົນງານຕໍ່ປະເທດຊາດ. ຄຽງຄູ່ກັນນີ້, ຍັງໄດ້ປະຕິບັດນະໂຍບາຍເບິ່ງແຍງດູແລຜູ້ເສຍອົງຄະດ້ອຍໂອກາດຕາມລະດັບໄດ້ຢ່າງສອດຄ່ອງກັບນະໂຍບາຍລວມ ແລະ ທ່າແຮງຕົວຈິງຂອງທ້ອງຖິ່ນ. ຕໍ່ແຮງງານຫົວໜ່ວຍທຸລະກິດ ແລະ ໂຮງຈັກໂຮງງານຕ່າງໆ ກໍໄດ້ມີການຂຶ້ນທະບຽນ ເພື່ອສະດວກໃນການຄຸ້ມຄອງ ແລະ ປົກປ້ອງຢ່າງຖືກຕ້ອງຕາມລະບຽບກົດໝາຍ ດ້ວຍການສັນຍາແຮງງານລະຫວ່າງຜູ້ອອກແຮງງານກັບຜູ້ຊົມໃຊ້ແຮງງານ ເປັນຕົ້ນ ແມ່ນໂຄງການປູກຢາງພາລາ, ອ້ອຍ ແລະ ໂຄງການພັດທະນາເຂື່ອນໄຟຟ້າແຕ່ລະແຫ່ງ ໃຫ້ປະຊາຊົນບັນດາເຜົ່າມີລາຍຮັບຈາກການອອກແຮງງານ ແລະ ເງື່ອນໄຂໃຫ້ເຂົາເຈົ້າມີວຽກເຮັດງານທຳ, ພ້ອມທັງໄດ້ຍົກລະດັບສີມືແຮງງານຕື່ມອີກ. ຕໍ່ກັບການແກ້ໄຂບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ນັບທັງນ້ຳຖ້ວມ ແລະ ລົມພາຍຸພັດຜ່ານ ກໍໄດ້ເອົາໃຈໃສ່ແກ້ໄຂໂດຍໄວ ເພື່ອໃຫ້ເຂົາເຈົ້າມີພື້ນຖານຮອງຮັບໃນການພັດທະນາຟື້ນຟູຊີວິດເສດຖະກິດຄອບຄົວຄືນໃໝ່ໃຫ້ກັບສູ່ປົກກະຕິໂດຍໄວ. ວຽກງານບູລະນະກົງຈັກລັດ ແລະ ອຳນາດການປົກຄອງ ຕະຫຼອດໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປັບປຸງກົງຈັກລັດ ແລະ ອຳນາດການປົກຄອງ ນັບແຕ່ຂັ້ນເມືອງລົງຮອດຂັ້ນຮາກຖານບ້ານ ເພື່ອມີຄວາມເຂັ້ມແຂງໜັກແໜ້ນໃນການນຳພາແຕ່ລະຂົງເຂດວຽກງານ ເພື່ອໃຫ້ຜົນປະໂຫຍດທີ່ແທ້ຈິງສູ່ປະຊາຊົນ, ໂດຍສະເພາະແມ່ນໄດ້ສຸມໃສ່ການຝຶກອົບຮົມກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ ຕະຫຼອດຮອດແບບແຜນວິທີເຮັດວຽກ ແລະ ລະບຽບກົດໝາຍ ໃຫ້ອຳນາດການປົກຄອງແຕ່ລະຂັ້ນໄດ້ເຊື່ອມຊຶມ ຮູ້ນຳໃຊ້ກົດໝາຍເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ໃນຂັ້ນຄວາມຮັບຜິດຊອບຂອງຕົນ. ໃນນີ້ໄດ້ປັບປຸງການຈັດຕັ້ງຂັ້ນເມືອງມີສອງຫ້ອງການຄື ຫ້ອງການວິທະຍາສາດ ແລະ ເຕັກໂນໂລຊີ ແລະ ຫ້ອງການການຕ່າງປະເທດ, ສ້າງຕັ້ງຫ້ອງການໃໝ່ຄື ຫ້ອງການພາຍໃນ, ສ້າງຕັ້ງໜ່ວຍງານຄື ໜ່ວຍງານພົວພັນຕ່າງປະເທດ. ນອກນີ້ຍັງສ້າງຄຸມຂັງໜຶ່ງແຫ່ງ, ເຊິ່ງປັດຈຸບັນສາມາດນຳໃຊ້ໄດ້ໂດຍພື້ນຖານ. ສຳລັບຂັ້ນບ້ານກໍໄດ້ປັບປຸງສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະບ້ານໃຫ້ໄປຕາມກຸ່ມວຽກງານ, ພ້ອມທັງຈັດວາງ ແລະ ສັບຊ້ອນພະນັກງານເຂົ້າໃສ່ຕຳແໜ່ງຢ່າງເໝາະສົມ. ຈາກນີ້ກໍໄດ້ເຕົ້າໂຮມເອົາໜ່ວຍງານກາແດງເມືອງຂຶ້ນກັບຫ້ອງການແຮງງານ ສະຫວັດດີການສັງຄົມເມືອງ, ໂຮມບ້ານນ້ອຍເປັນບ້ານໃຫຍ່ຈາກ 45 ບ້ານ ຍັງເຫຼືອ 38 ບ້ານ. ວຽກງານສະພາແຫ່ງຊາດ ແມ່ນໄດ້ເອົາໃຈໃສ່ຖືສຳຄັນໃນການເຄື່ອນໄຫວໂຄສະນາ ເຜີຍແຜ່ແນວທາງຂອງພັກ, ລະບຽບກົດໝາຍຂອງລັດ, ກໍຄືເນື້ອໃນຜົນສຳເລັດຂອງກອງປະຊຸມສະພາແຫ່ງຊາດໃນແຕ່ລະຄັ້ງ, ຖືສຳຄັນໃນການລົງພົບປະພໍ່ແມ່ປະຊາຊົນ ແລະ ຮັບຟັງຄຳຄິດຄຳເຫັນ ກໍຄືຄຳສະເໜີຂອງປະຊາຊົນ ເພື່ອນຳມາສັງລວມເປັນຂໍ້ຄິດສະເໜີຕໍ່ກອງປະຊຸມສະພາແຫ່ງຊາດ. ໄປຄຽງຄູ່ກັນນັ້ນ, ຍັງໄດ້ເອົາຜົນສຳເລັດຂອງກອງປະຊຸມສະພາແຫ່ງຊາດ ເຜີຍແຜ່ໃຫ້ພໍ່ແມ່ປະຊາຊົນເຂົ້າໃຈ ແລະ ນຳໄປຈັດຕັ້ງໃຫ້ປາກົດຜົນເປັນຈິງ, ເອົາໃຈໃສ່ຊຸກຍູ້ການປະຕິບັດໜ້າທີ່ຄຸ້ມຄອງລັດ, ຄຸ້ມຄອງເສດຖະກິດ ແລະ ຄຸ້ມຄອງສັງຄົມດ້ວຍລະບຽບກົດໝາຍ ແລະ ພິເສດຄຳຮ້ອງທຸກຂອງປະຊາຊົນຢ່າງສົມເຫດສົມຜົນ ບົນພື້ນຖານຄວາມສອດຄ່ອງທາງດ້ານລະບຽບກົດໝາຍຢ່າງແທ້ຈິງ. ວຽກງານປົກປ້ອງກົດໝາຍ ໄດ້ສຸມໃສ່ປັບປຸງລະບອບແບບແຜນວິທີເຮັດວຽກ, ກໍຄືວິທີການເຄື່ອນໄຫວໃຫ້ສອດຄ່ອງຕາມພາລະບົດບາດ ແລະ ຖືກຕ້ອງຕາມລະບຽບກົດໝາຍ, ເຮັດວຽກໄປຕາມຫຼັກການປະສານສົມທົບລະຫວ່າງອົງການໄອຍະການປະຊາຊົນ ແລະ ສານປະຊາຊົນກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ແມ່ນການສຶກສາອົບຮົມ, ໄກ່ເກ່ຍຂໍ້ຂັດແຍ່ງຕ່າງໆ, ຕະຫຼອດຮອດການຕັດສິນຄະດີ ໃຫ້ຮັບປະກັນຄວາມຖືກຕ້ອງ, ມີຄວາມຮອບຄອບ. ວຽກງານຍຸຕິທຳ ໄດ້ຕັ້ງໜ້າເອົາໃຈໃສ່ເຜີຍແຜ່ກົດໝາຍ ແລະ ສຶກສາອົບຮົມພົນລະເມືອງ ໃຫ້ຮັບຮູ້ເຂົ້າໃຈ, ມີສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ. ພ້ອມດຽວກັນນີ້ ໄດ້ປັບປຸງບຳລຸງກໍ່ສ້າງໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານໄດ້ 38 ບ້ານ, ສ້າງບ້ານແບບຢ່າງປະຕິບັດກົດໝາຍໄດ້ 15 ບ້ານ. ພິເສດໄດ້ເປີດຊຸດຝຶກອົບຮົມໄລຍະສັ້ນ 3 ເດືອນ ໃຫ້ແກ່ພະນັກງານວິຊາການ ກໍຄືພະນັກງານຫຼັກແຫຼ່ງຂັ້ນເມືອງ ແລະ ຂັ້ນບ້ານໄດ້ສາມຊຸດ, ເທົ່າກັບ 80 ສ່ວນຮ້ອຍຂອງແຜນການ. ເອົາໃຈໃສ່ປັບປຸງວຽກງານການຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ວຽກງານທະບຽນສານ ເພື່ອຢັ້ງຢືນເຖິງຄວາມຖືກຕ້ອງຂອງເອກະສານ, ເຮັດໃຫ້ການບໍລິການຂອງອຳນາດການປົກຄອງແຕ່ລະຂັ້ນເຂົ້າສູ່ລະບຽບກົດໝາຍ, ສ້າງຄວາມເປັນລະບຽບຮຽບຮ້ອຍໃນສັງຄົມດີຂຶ້ນເທື່ອລະກ້າວ. ວຽກງານແນວລາວສ້າງຊາດ, ພາລະກິດສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແມ່ນພາລະກິດໃນໝູ່ມະຫາຊົນ. ດັ່ງນັ້ນ, ອົງການແນວລາວສ້າງຊາດເມືອງ ຈຶ່ງໄດ້ປະຕິບັດພາລະບົດບາດເປັນໃຈກາງ, ເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນທົ່ວປວງຊົນ ພາຍໃຕ້ການນຳພາຂອງພັກ, ສົ່ງເສີມປະຕິບັດສິດສະເໝີພາບ ແລະ ເສີມສ້າງຄວາມປອງດອງລະຫວ່າງເຜົ່າຊັ້ນຄົນຕ່າງໆ, ແກ້ໄຂທຸກປາກົດການທີ່ພາໃຫ້ເກີດຂໍ້ຂັດແຍ່ງລະຫວ່າງເຜົ່າ ແລະ ສາສະໜາ ດ້ວຍການໂຄສະນາ, ສຶກສາອົບຮົມໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ສ້າງສະຕິຕື່ນຕົວເປັນເຈົ້າການປະເທດຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໃຫ້ພັດທະນາດີຂຶ້ນເປັນກ້າວໆ. ບັນດາອົງການຈັດຕັ້ງມະຫາຊົນ, ສະຫະພັນແມ່ຍິງ, ສະຫະພັນກຳມະບານ, ຊາວໜຸ່ມ ແລະ ສະຫະພັນນັກຮົບເກົ່າ ແມ່ນໄດ້ເຄື່ອນໄຫວເຮັດໜ້າທີ່ການເມືອງຕາມພາລະບົດບາດດ້ວຍຄວາມຮັບຜິດຊອບສູງ, ໄດ້ສຸມໃສ່ຈັດຕັ້ງຜັນຂະຫຍາຍແນວທາງຂອງພັກລົງສູ່ຮາກຖານ ໄປຄວບຄູ່ກັບການປັບປຸງກົງຈັກການຈັດຕັ້ງ ແລະ ແບບແຜນວິທີເຮັດວຽກໃຫ້ສອດຄ່ອງຕາມພາລະບົດບາດຂອງອົງການຈັດຕັ້ງທີ່ຕົນຮັບຜິດຊອບ, ດ້ວຍການເຮັດໜ້າທີ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກ. ຈາກນີ້ຖືສຳຄັນໃນການເຕົ້າໂຮມຄວາມສາມັກຄີບັນດາສະມາຊິກມະຫາຊົນ ແລະ ຊັ້ນຄົນຕ່າງໆ ໃນຂອບເຂດຄວາມຮັບຜິດຊອບ ເພື່ອສຶກສາອົບຮົມການເມືອງແນວຄິດຕາມສາຍອົງການຈັດຕັ້ງ, ໂດຍມີວັດຖຸປະສົງໃຫ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃຕ້ການນຳພາຂອງພັກ, ເສີມຂະຫຍາຍສິດເປັນເຈົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະຕິບັດສິດສະເໝີພາບລະຫວ່າງຍິງຊາຍ, ປຸກລະດົມ, ຊຸກຍູ້ຂະບວນການແຂ່ງຂັນປະຕິບັດຄຳຂວັນຂອງແຕ່ລະອົງການຈັດຕັ້ງພິເສດ ຍັງຖືສຳຄັນ ແລະ ສົ່ງເສີມການຈັດຕັ້ງກອງທຶນຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນພັດທະນາຮອບດ້ານ ໂດຍພາຍໃຕ້ລະບຽບກົດໝາຍ. ວຽກງານຮ່ວມມືກັບຕ່າງປະເທດ ເຊື່ອໝັ້ນ ແລະ ຕາຍໃຈຕາມແນວທາງພົວພັນຕ່າງປະເທດຂອງພັກ ແລະ ກໍໄດ້ເປັນເຈົ້າການເສີມຂະຫຍາຍສາຍພົວພັນຜ່ານມາ ເຫັນວ່າສຳເລັດຫຼາຍດ້ານ ສະແດງອອກແມ່ນການແລກປ່ຽນບົດຮຽນລະຫວ່າງຄະນະຜູ້ແທນຂັ້ນສູງຂອງເມືອງສານໄຊກັບເມືອງແຮດສ່ຽວ ເພື່ອຍາດແຍ່ງການລົງທຶນຂະໜາດໃຫຍ່ ເຊັ່ນ ໂຄງການປູກຢາງພາລາ, ອ້ອຍ ແລະ ອື່ນໆ ໄປຄຽງຄູ່ກັບການຊ່ວຍເຫຼືອພັດທະນາຊັບພະຍາກອນມະນຸດ. ສິ່ງທີ່ພົ້ນເດັ່ນ ແມ່ນໄດ້ຈັດກອງປະຊຸມຮ່ວມມືການສົມທົບວຽກງານປ້ອງກັນຊາຍແດນໄດ້ສຳເລັດຢ່າງໜ້າປະທັບໃຈ. ນອກຈາກນີ້, ພົວພັນຮ່ວມມືໃນຂົງເຂດວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບຊາຍແດນ, ຂົງເຂດວຽກງານເສດຖະກິດ, ຂົງເຂດວຽກງານວັດທະນະທຳສັງຄົມ ແລະ ວຽກງານອື່ນໆຕື່ມອີກ. ວຽກງານພັກພະນັກງານ ແມ່ນເປັນໃຈກາງປັບປຸງກໍ່ສ້າງຖັນແຖວກົງຈັກການຈັດຕັ້ງແຕ່ລະຂັ້ນ, ໂດຍພັກໄດ້ຖືເອົາວຽກງານການເມືອງນຳພາແນວຄິດເປັນກົກສອດຫ້ອຍໄປທຸກຂົງເຂດວຽກງານ ເພື່ອປັບປຸງບູລະນະແນວທາງໃຫ້ສອດຄ່ອງກັບສະພາບຄວາມເປັນຈິງ, ເອົາໃຈໃສ່ເຊື່ອມຊຶມຜັນຂະຫຍາຍແນວທາງໃຫ້ເປັນໂຄງການລະອຽດໃນແຕ່ລະດ້ານ ດ້ວຍຫຼາຍຮູບການ, ຫຼາຍລະດັບ ແລະ ຫຼາຍວິທີການ. ບັນດາຄະນະພັກຂັ້ນຕ່າງໆ ໄດ້ເອົາໃຈໃສ່ກໍ່ສ້າງພັກໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ ນັບແຕ່ຂັ້ນຮາກຖານພັກ. ອົງຄະນະພັກແມ່ນໄດ້ຮັບການປັບປຸງຢ່າງໜັກແໜ້ນຕໍ່ເນື່ອງ, ສ້າງພັກເຂັ້ມແຂງຮູ້ນຳພາຮອບດ້ານເພີ່ມຂຶ້ນ. ປັດຈຸບັນມີໜຶ່ງອົງຄະນະພັກ, ມີ 13 ຄະນະພັກຮາກຖານ ແລະ 88 ໜ່ວຍພັກ. ໃນນີ້ໜ່ວຍພັກບ້ານ 61 ໜ່ວຍ, ທຽບໃສ່ປີ 2025 ເພີ່ມຂຶ້ນ. ໜ່ວຍພັກໄດ້ຮັບນາມມະຍົດເປັນໜ່ວຍພັກແຂງຮູ້ນຳພາຮອບດ້ານ 53 ໜ່ວຍ, ໜ່ວຍພັກແຂງ 29 ໜ່ວຍ, ໜ່ວຍພັກກາງຫົກໜ່ວຍ. ບັນດາສະມາຊິກພັກແຂງມີ 1019 ສະຫາຍ, ສະມາຊິກພັກກາງມີ 234 ສະຫາຍ, ບໍ່ໄດ້ຈັດປະເພດ 11 ສະຫາຍ. ວຽກງານກໍ່ສ້າງພັກພະນັກງານ ໂດຍຍຶດໝັ້ນບັນດາທັດສະນະຂອງພັກທີ່ວ່າ ພະນັກງານມີບົດບາດໃນການຕັດສິນຜົນໄດ້ຜົນເສຍໃນການຈັດຕັ້ງປະຕິບັດແນວທາງຂອງພັກ. ດັ່ງນັ້ນ, ຈຶ່ງເອົາໃຈໃສ່ຢ່າງມີຈຸດສຸມໃນການຂຶ້ນແຜນກຳນົດພະນັກງານໃນທຸກຂົງເຂດ ນັບແຕ່ຂັ້ນເມືອງຮອດຂັ້ນບ້ານ. ຖືສຳຄັນໃນການສຶກສາອົບຮົມ, ສ້າງ, ຊັບຊ້ອນຄຸ້ມຄອງ ແລະ ນຳໃຊ້ຕີລາຄາ, ຈັດແບ່ງປະເພດ, ປະຕິບັດນະໂຍບາຍດ້ານຕ່າງໆຕໍ່ພະນັກງານຕາມນະໂຍບາຍລວມຂອງພັກ ແລະ ຄວາມອາດສາມາດຕົວຈິງພາຍໃນເມືອງ. ໄປຄຽງຄູ່ກັນນີ້, ຍັງໄດ້ຖືສຳຄັນໃນການສ້າງພະນັກງານຊົນເຜົ່າ, ພະນັກງານເພດຍິງ, ໂດຍຕິດພັນກັບການຊຸກຍູ້ສົ່ງເສີມພະນັກງານໃຫ້ຍົກລະດັບຄວາມຮູ້ດ້ານຕ່າງໆ ພາຍໃນ ແລະ ຕ່າງປະເທດ. ວຽກງານກວດກາ ແມ່ນໄດ້ເຮັດໜ້າທີ່ຕາມພາລະບົດບາດ, ໂດຍໄດ້ເອົາໃຈໃສ່ກວດກາການນຳພາຂອງຄະນະພັກ, ສະມາຊິກພັກ ແລະ ການຄຸ້ມຄອງອຳນາດລັດແຕ່ລະຂັ້ນ, ເຊິ່ງໄດ້ເຄື່ອນໄຫວກວດກາຕາມແຜນປົກກະຕິ ແລະ ກວດກາຕາມຄຳສັ່ງຂອງຂັ້ນເທິງວາງອອກແຕ່ລະໄລຍະ, ໂດຍສຸມໃສ່ກວດກາຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ແລະ ກວດກາແບບແຜນວິທີເຮັດວຽກ. ຜ່ານການກວດກາ ໄດ້ພົບບັນຫາທີ່ເປັນຈຸດອ່ອນ ແລະ ຂໍ້ຂາດຕົກບົກຜ່ອງຂອງພະນັກງານສະມາຊິກພັກຈຳນວນໜຶ່ງ ແລະ ໄດ້ຮັບການແກ້ໄຂສະກັດກັ້ນການສວຍໃຊ້ໂອກາດສໍ້ລາດບັງຫຼວງ, ສວຍໃຊ້ໜ້າທີ່ຕຳແໜ່ງເພື່ອຫາຜົນປະໂຫຍດຂອງພະນັກງານສະມາຊິກພັກຈຳນວນໜຶ່ງ. ຕໍ່ກັບບັນຫາທີ່ເກີດຂຶ້ນ, ໄດ້ປະຕິບັດວິໄນຕໍ່ຜູ້ກະທຳຜິດຢ່າງເຂັ້ມງວດ, ເຮັດໃຫ້ພາລະບົດບາດການນຳພາຂອງພັກ, ການຄຸ້ມຄອງຂອງລັດໄດ້ຮັບການເຊີດຊູທີ່ດີຂຶ້ນເລື້ອຍໆ. ຕະຫຼອດໄລຍະການປະຕິບັດໜ້າທີ່ 5 ປີຜ່ານມາ, ບົນຈິດໃຈແນວທາງຂອງພັກ, ລະບຽບກົດໝາຍຂອງລັດ ໄດ້ຊີ້ນຳນຳພາວຽກງານຮອບດ້ານໃນຂອບເຂດທົ່ວເມືອງ, ໂດຍສະເພາະນຳ ຮ່ວມກັບບັນດາໝູ່ຄະນະປະຈຳ ແລະກະບັນດາສະຫາຍໃນຄະນະພັກ, ເຊິ່ງສາມາດສັງລວມໄດ້ວ່າ ຕະຫຼອດໄລຍະ 5 ປີຜ່ານມານີ້ ແມ່ນເຫັນວ່າພວກເຮົາສາມາດຮັກສາໄດ້ມູນເຊື້ອຄວາມສາມັກຄີບັນດາເຜົ່າ ຮັກສາໄດ້ມູນເຊື້ອຄວາມສາມັກຄີບັນດາເຜົ່າ ແລະ ພ້ອມນັ້ນສາມາດປັບປຸງວຽກງານກໍ່ສ້າງຮາກຖານການເມືອງ ສືບຕໍ່ສະຖຽນລະພາບທາງດ້ານການເມືອງ ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມກັນນັ້ນໄດ້ເອົາໃຈໃສ່ຖືວຽກງານເສດຖະກິດເປັນປາຍແຫຼມໃນການແກ້ໄຂບັນດາບັນຫາເສດຖະກິດຕ່າງໆ ທີ່ປະເທດພວກເຮົາໄດ້ພົບຄວາມຫຍຸ້ງຍາກຫັ້ນ. ເຊິ່ງມາຮອດເວລານີ້ ຫຼືວ່າປັດຈຸບັນນີ້ ເຮັດໃຫ້ເສດຖະກິດຂອງສານໄຊນີ້ ກະເຫັນວ່າມີການເຕີບໃຫຍ່ຂະຫຍາຍຕົວໃນລະດັບຕໍ່ເນື່ອງ ແລະກະຕິດພັນກັບການແກ້ໄຂຊີວິດການເປັນຢູ່ຂອງປະຊາຊົນ ໄດ້ເຫັນວ່າສາມາດຍົກລະດັບຊີວິດການເປັນຢູ່ ແກ້ໄຂຄວາມທຸກຍາກຂອງເຂົາເຈົ້າໄດ້ດີຂຶ້ນເທື່ອລະກ້າວ. ນອກຈາກນັ້ນກໍເຫັນວ່າພື້ນຖານໂຄງລ່າງ ຈະເປັນສຳນັກງານຫ້ອງການ ລວມທັງຖະໜົນຫົນທາງ ໄຟຟ້າ ແລ້ວກະນ້ຳລິນນ້ຳບາດານຕ່າງໆ ກໍເຫັນວ່າມີການໄດ້ຮັບການປັບປຸງ ແລະ ກໍ່ສ້າງອັນໃໝ່ ຕິດພັນກັບການໃຫ້ແກ່ປະຊາຊົນໄດ້ຮັບການບໍລິການດີຂຶ້ນ. ພ້ອມນັ້ນ ພວກເຮົາກໍໄດ້ເອົາໃຈໃສ່ຖືສຳຄັນນະໂຍບາຍຂອງພັກຕໍ່ກັບວຽກງານພົວພັນກັບຕ່າງປະເທດ, ເຊິ່ງມາຮອດເວລານີ້ ເຊິ່ງພວກເຮົາພະຍາຍາມພົວພັນຮ່ວມມື ໂດຍສະເພາະກັບເມືອງດັກໄລ ສສ ຫວຽດນາມຫັ້ນ. ນອກຈາກຜ່ານມາພວກເຮົາຮ່ວມມືພົວພັນມີແຕ່ສອງກຳລັງ ປກສ ປກສ ມາຮອດເວລານີ້ ທັງສອງເມືອງພວກເຮົາສາມາດຮ່ວມມືກັນຫຼາຍຂະແໜງການ ຫຼາຍຂົງເຂດວຽກງານ ເຮັດໃຫ້ວຽກງານພົວພັນຕ່າງປະເທດຂອງເຮົານັບມື້ນັບຍົກລະດັບດີຂຶ້ນ ດີຂຶ້ນ. ອັນຜົນເດັ່ນແມ່ນ ກະເຫັນໄດ້ວ່າປີນີ້ພວກເຮົາເລີ່ມຈັດຕັ້ງເປັນໂຄງການມິດຕະພາບສອງເມືອງ ເຊິ່ງພວກເຮົາໄດ້ເລີ່ມ ສານໄຊນີ້ເລີ່ມຈັດຕັ້ງກ່ອນ ມາຮອດເວລານີ້ກໍສຳເລັດ. ຖືວ່າໂຄງການມິດຕະພາບແມ່ນພວກເຮົາໄດ້ພ້ອມກັນສ້າງຫ້ອງການໃຫ້ແກ່ກຸ່ມນ້ຳສຸເນາະ ເຊິ່ງຈະມີເປົ້າໝາຍເງື່ອນໄຂຈະສ້າງເປັນຕາແສງຕາມທິດນຳຂອງລັດຖະບານຫັ້ນເນາະ. ສ່ວນວຽກງານອື່ນໆ ກໍເຫັນວ່າພວກເຮົາພ້ອມກັນເປັນກະທຸງ ເຮັດໃຫ້ວຽກງານພັກພະນັກງານມີການເຕີບໃຫຍ່ຂະຫຍາຍຕົວ ແລ້ວກໍຕິດພັນກັບຄຸນນະພາບ ປະລິມານ ແລະ ຄຸນນະພາບ. ສ່ວນວຽກງານອົງການຈັດຕັ້ງມະຫາຊົນແນວລາວສ້າງຊາດ ພວກເຮົາກໍພະຍາຍາມຊີ້ນຳນຳພາເປັນກະທຸງ ເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນສຳເລັດຕາມແຜນການ ເປັນຕົ້ນ 3 ດີ 4 ຮູ້ ຫຼືວ່າບ້ານເຂັ້ມແຂງ ອັນນັ້ນຄວາມສາມັກຄີຂອງບັນດາເຜົ່າຫັ້ນ ອັນຂອງບ້ານສາມັກຄີປອງດອງ ບ້ານວັດທະນະທຳອື່ນໆ ກໍເຫັນວ່າບັນດາຄາດໝາຍຕ່າງໆ ກໍມີຄວາມຜົນສຳເລັດຕາມແຜນການທີ່ໄດ້ວາງໄວ້. ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ. ຈາກຜົນສຳເລັດການຊີ້ນຳນຳພາໃນແຕ່ລະດ້ານ, ມັນຈຶ່ງກາຍເປັນທາດແທ້ແຫ່ງການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 13 ຂອງອົງຄະນະພັກເມືອງສານໄຊ ໂດຍໝູນໃຊ້ເຂົ້າກັບເງື່ອນໄຂ ແລະ ສະພາບແວດລ້ອມຕົວຈິງຂອງທ້ອງຖິ່ນ. ດັ່ງນັ້ນ, ຈຶ່ງເກີດຜົນສຳເລັດໃໝ່ໃນການພັດທະນາເສດຖະກິດສັງຄົມຮອບດ້ານພາຍໃນເມືອງສານໄຊ. ເຊິ່ງທັງໝົດເຫຼົ່ານັ້ນແມ່ນພາຍໃຕ້ການເອົາໃຈໃສ່ຊີ້ນຳນຳພາຂອງອົງຄະນະພັກເມືອງສານໄຊ ບວກກັບຄວາມພະຍາຍາມຢ່າງບໍ່ຮູ້ອິດຮູ້ເມື່ອຍຂອງຄະນະພັກ, ຄະນະຫ້ອງການຂັ້ນເມືອງ ໂດຍສົມທົບກັບອຳນາດການປົກຄອງອົງການຈັດຕັ້ງແຕ່ລະຂັ້ນ ຕະຫຼອດຮອດຄວາມເຫັນດີເຫັນພ້ອມຕໍ່ແນວທາງຂອງພໍ່ແມ່ປະຊາຊົນຊາວເມືອງສານໄຊ ໄດ້ພ້ອມກັນຜ່ານຜ່າຂໍ້ຫຍຸ້ງຍາກນານາປະການ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໂດຍສົມທົບກັບເພື່ອນມິດຍຸດທະສາດ ແລະ ອົງການຈັດຕັ້ງຂັ້ນແຂວງ ຈຶ່ງເຮັດໃຫ້ເມືອງສານໄຊວັນນີ້ມີບາດກ້າວພັດທະນາຢ່າງໜ້າປະທັບໃຈ.